ບໍລິສັດທີ່ມີຊື່ສຽງແຫ່ງໜຶ່ງໄດ້ຂໍຮ້ອງໃຫ້ພະນັກງານຂອງພວກເຂົາຄົ້ນຄິດ. ຈຸດປະສົງຂອງຂ້າພະເຈົ້າແມ່ນຢາກໃຫ້ລູກຄ້າຄິດກ່ອນທີ່ພວກເຂົາຈະຕັດສິນໃຈຊື້. ໃນລາຍການທີ່ນຳມາສະເໜີໃນອາທິດນີ້ມີຊື່ວ່າ ທຳມະຊາດເປັນຂອງໝົດທຸກຄົນ. ພວກເຮົາໄດ້ຍົກເອົາເລື່ອງກ່ຽວກັບວິທີເລືອກສິນຄ້າທີ່ບໍ່ເປັນອັນຕະລາຍຕໍ່ສິ່ງແວດລ້ອມ. ຮ່ອມພູໃນປະເທດໂຄລົມເບຍເປັນຂົງເຂດທີ່ມີສິ່ງທີ່ມີຊີວິດນານາພັນ ບໍ່ໄດ້ຮັບຜົນກະທົບຈາກພາຍນອກ. ມັນຍັງເປັນບ້ານຂອງສັດຫຼາຍຈຳພວກ ເຊັ່ນ ນົກ, ແມງກະເບື້ອ ແລະ ລີງ. ແຕ່ເນື່ອງຈາກການຫຼຸດລົງຂອງລາຄາກາເຟໃນຕະຫຼາດໂລກ, ຊາວນາໄດ້ເລີ່ມບຸກເບີກທີ່ດິນຂອງເຂົາເຈົ້າ, ໂດຍຄິດວ່າການລ້ຽງສັດຈະເປັນແຫຼ່ງລາຍໄດ້ທີ່ແນ່ນອນກວ່າສຳລັບພວກເຂົາ. ກະແສດັ່ງກ່າວອາດຈະນຳເງິນມາໃຫ້ໃນໄລຍະສັ້ນ, ແຕ່ມັນຈະທຳລາຍສິ່ງແວດລ້ອມທີ່ມີມາແຕ່ດັ້ງເດີມ. ກວ່າໜຶ່ງສະຕະວັດທີ່ຜ່ານມາ ທີ່ລາຄາກາເຟໄດ້ຕົກຕ່ຳໃນຕະຫຼາດ, ເຮັດໃຫ້ຊາວກະສິກອນມີທາງເລືອກໜ້ອຍລົງ. ພວກເຂົາຈຳເປັນຕ້ອງຮື້ສວນກາເຟເພື່ອປູກສາລີ ແລະ ລ້ຽງສັດ. ການທີ່ຈະສາມາດປົກປັກຮັກສາລະບົບນິເວດວິທະຍາທີ່ຍັງຄົງຢູ່ໄວ້ນັ້ນ, ບໍລິສັດອຸດສາຫະກຳກາເຟ, ອຳນາດການປົກຄອງທ້ອງຖິ່ນ, ລວມເຖິງຜູ້ປູກກາເຟ ແລະ ອົງການອະນຸລັກຕ່າງໆ ຕ້ອງຮ່ວມໄມ້ຮ່ວມມືກັນ ເພື່ອຊອກຫາຂໍ້ເທັດຈິງທາງອອກທີ່ສາມາດເຮັດໄດ້. ເຟຣດດີ ແມ່ນຜູ້ຈັດການພາກສະໜາມຂອງໂຄງການຮ່ວມມືລະຫວ່າງສະມາຄົມຜູ້ຜະລິດກາເຟຂອງໂຄລົມເບຍ ແລະ ສູນອະນຸລັກສາກົນ, ເປັນຜູ້ນຳທາງດ້ານສິ່ງແວດລ້ອມໃນທຸລະກິດ. ໜ້າທີ່ຂອງລາວແມ່ນການຊັກຊວນໃຫ້ຊາວກະສິກອນອະນຸລັກປ່າທຳມະຊາດທີ່ຍັງເຫຼືອຢູ່ໃນເນື້ອທີ່ທຳການຜະລິດຂອງພວກເຂົາ ແລະ ສົ່ງເສີມການປູກກາເຟໃນຮົ່ມໄມ້ຕາມທຳມະຊາດຂອງມັນ. ນີ້ແມ່ນທາງເລືອກໃນການປັບປຸງສິ່ງແວດລ້ອມທີ່ສາມາດເຮັດໄດ້ໂດຍການຮ່ວມມືກັບ Starbucks ຊຶ່ງເປັນຕະຫຼາດຮອງຮັບສາກົນ. ຂ້າພະເຈົ້າຄິດວ່າເຖິງເວລາແລ້ວທີ່ທຸກຄົນຄວນເອົາໃຈໃສ່ກ່ຽວກັບພຶກສາສາດ. ໃນຄວາມເປັນຈິງແລ້ວ, ປັດຈຸບັນນີ້ ຖ້າພວກເຮົາບໍ່ມີພຶກສາສາດດັ່ງກ່າວ ຫຼື ສິ່ງທີ່ໃກ້ຄຽງກັບມັນເຫຼືອຢູ່, ພວກເຮົາກໍບໍ່ສາມາດຈະດຳລົງຄົງຢູ່ໄດ້ໃນຂອບເຂດດັ່ງກ່າວ. ແຜນການໄລຍະຍາວແມ່ນການສ້າງພື້ນທີ່ປ່າເພື່ອເປັນບ່ອນຢູ່ໃຫ້ແກ່ສັດປ່າ ແລະ ພືດພັນຕ່າງໆທີ່ຖືກຄຸກຄາມ. ສິ່ງທີ່ພວກເຮົາພະຍາຍາມເຮັດກັບໂຄງການນີ້ ແມ່ນການເຊື່ອມຕໍ່ລະຫວ່າງພື້ນທີ່ປ່າປູກກາເຟກັບປ່າທົ່ວໄປ, ໂດຍການປະຊາສຳພັນກ່ຽວກັບປ່າໄມ້ທີ່ມີຢູ່ໃນຂົງເຂດນີ້. ການເຊື່ອມຕໍ່ແບບນີ້, ພວກເຮົາຈະມີພື້ນທີ່ປ່າກວ້າງຂວາງຂຶ້ນຕື່ມ, ຊຶ່ງຈະເຮັດໃຫ້ພວກເຮົາສາມາດອະນຸລັກພຶກສາສາດ ແລະ ເຮັດໃຫ້ພືດ, ສັດ ແລະ ມະນຸດສາມາດຢູ່ຮ່ວມກັນໄດ້ໃນພື້ນທີ່ດັ່ງກ່າວ. ເຟຣດດີ ກຳລັງຈະສອນວິທີເຮັດປຸຍຊີວະພາບໃຫ້ແກ່ກຸ່ມຜູ້ປູກກາເຟ ແລະ ລາວຈະພະຍາຍາມໃຫ້ພວກເຂົານຳໄປທົດລອງໃຊ້. ສິ່ງທີ່ພວກເຮົາຈະໝູນໃຊ້ແມ່ນສ່ວນປະສົມຂອງຜະລິດຕະພັນທີ່ທ່ານເຫັນຕາມສວນ ເພື່ອນຳມາເຮັດປຸຍປະສົມ. ນີ້ແມ່ນໝາກຖົ່ວ, ນີ້ແມ່ນກາເຟ. ນອກຈາກນີ້, ພວກເຮົາຍັງມີຂີ້ໄກ່ປົນໃສ່ກັບທາດໂຟສຟໍ ແລະ ປູນຂາວ. ສິ່ງທີ່ພວກເຮົາຈະຖອກລົງນີ້ແມ່ນນ້ຳຕານເຊື່ອມ. ມາຮອດຕອນນີ້, ນ້ຳທີ່ຖອກລົງມີຄວາມຊື້ນເກີນໄປ, ເຊິ່ງມັນບໍ່ຄ່ອຍຈະດີເລີຍ. ດັ່ງນັ້ນ, ພວກເຮົາຈຳຕ້ອງຕື່ມສ່ວນປະສົມລົງໄປອີກ ເພື່ອໃຫ້ພໍດີກັບນ້ຳ. ມື້ນີ້ພວກເຮົາຈະປະມັນໄວ້ແນວນັ້ນ ແລະ ລໍຖ້າຈົນມັນຮ້ອນຂຶ້ນ. ໂອວິດີໂອ ແລະ ດູກາລັສ ທີ່ມີຄວາມສົນໃຈຢ່າງຍິ່ງກ່ຽວກັບເຕັກນິກຂອງເຟຣດດີ. ພວກເຂົາໄດ້ທຳການເພາະປູກກາເຟແບບອະນຸລັກມາໄດ້ 2 ປີແລ້ວ, ໂດຍໃຊ້ຫຼັກການຈາກຄຣິກເຄວລ ແລະ ສະມາຄົມຜູ້ຜະລິດກາເຟຂອງໂຄລົມເບຍ. ຫຼັງຈາກການໃຊ້ວິທີການດັ່ງກ່າວ, ພວກເຂົາໄດ້ຄົ້ນພົບຄວາມແຕກຕ່າງ. ກາເຟປູກໃນຮົ່ມມີຄວາມສຳຄັນຕໍ່ພວກເຮົາຫຼາຍ, ເພາະວ່າໃນເມື່ອກ່ອນພວກເຮົາເຄີຍມີນ້ຳທີ່ມີມົນລະພິດ ແລະ ສ່ຽງຕໍ່ການເຈັບໄຂ້ໄດ້ປ່ວຍ. ແຕ່ມາດຽວນີ້ພວກເຮົາບໍ່ໄດ້ທຳລາຍສະພາບນ້ຳ ແລະ ດິນດ້ວຍການໃຊ້ປຸຍເຄມີ, ດັ່ງນັ້ນພວກເຮົາຈຶ່ງມີນ້ຳສະອາດທີ່ສົດຊື່ນຂຶ້ນກວ່າເກົ່າ. ການປູກກາເຟໃນຮົ່ມສາມາດຢຸດການເຊາະເຈື່ອນຂອງດິນ, ເນື່ອງຈາກວ່າດິນໄດ້ສະສົມຄວາມຊຸ່ມ ແລະ ທາດບຳລຸງລ້ຽງ. ໃບໄມ້ຫຼົ່ນກໍເປັນອີກສິ່ງໜຶ່ງທີ່ຊ່ວຍຟື້ນຟູສະພາບດິນ. ໂອວິດີໂອ ແມ່ນຜູ້ຊ່ຽວຊານກ່ຽວກັບການຜະລິດປຸຍຊີວະພາບ, ໂດຍໃຊ້ປຸຍສູດນີ້ປະມານ 2 ກິໂລກຣາມຕໍ່ຕົ້ນໄມ້ 60 ຕົ້ນໃນທຸກໆ 6 ເດືອນ. ການປູກກາເຟແບບອະນຸລັກເປັນພຽງບາດກ້າວທຳອິດ. ຂັ້ນຕອນຕໍ່ມາແມ່ນນຳເອົາແກ່ນກາເຟໄປລ້າງນ້ຳສາມຄັ້ງ ແລະ ມາປະໄວ້ປະມານ 24 ຊົ່ວໂມງ. ນ້ຳເສດເຫຼືອຈາກການຊະລ້າງໄດ້ຖືກນຳໄປໃຊ້ເຮັດປຸຍຊີວະພາບ ແລະ ຝຸ່ນອິນຊີທີ່ນຳເຂົ້າໃນລາຄາ 2 ໂດລາຕໍ່ 1 ກິໂລ. ຫຼັງຈາກນັ້ນ ຕາກແກ່ນກາເຟໃຫ້ແຫ້ງ 3 ວັນ ກ່ອນທີ່ຈະນຳມາແຍກ. ຖ້າຫາກຂະບວນການນີ້ປະສົບຜົນສຳເລັດ, ດັ່ງນັ້ນ ການຮ່ວມມືກັບກຸ່ມບໍລິສັດຢ່າງ Starbucks ຈຶ່ງເປັນສິ່ງສຳຄັນ. Nosotros creemos que la vinculación de Starbucks ພວກເຮົາເຊື່ອວ່າການຮ່ວມມືກັບ Starbucks ບໍ່ພຽງແຕ່ເປັນສິ່ງທີ່ສຳຄັນເທົ່ານັ້ນ, ແຕ່ມັນຍັງເໝາະສົມກັບສະພາບຕົວຈິງຂອງພວກເຮົາ, ເພາະວ່າພວກເຮົາໄດ້ຮັບການຕອບຮັບທາງດ້ານການຄ້າຢ່າງໄວວາ. ດັ່ງນັ້ນ, ຊຸມຊົນສາມາດບັນລຸຄວາມພະຍາຍາມຂອງເຂົາເຈົ້າ ແລະ ໂຄງການຂອງພວກເຂົາໄດ້ປາກົດຜົນເປັນຈິງ. ອິດທິພົນດັ່ງກ່າວໄດ້ແຜ່ຂະຫຍາຍໄປທົ່ວປະເທດໂຄລົມເບຍ. When we became users of fair trade coffee, ເມື່ອພວກເຮົາເປັນຜູ້ຈັດວາງສະແດງກາເຟ, ຊຶ່ງຫຼາຍບໍລິສັດສາມາດເຂົ້າຮ່ວມໃນງານວາງສະແດງດັ່ງກ່າວ, ຜົນໄດ້ຮັບທີ່ຕາມມາກໍຄືຄວາມເຂົ້າໃຈຂອງຄົນຕໍ່ງານວາງສະແດງສິນຄ້າ ແລະ ຈຸດປະສົງຂອງມັນຫຼາຍຂຶ້ນ. Has increased significantly. ໂອວິດີໂອ ສົ່ງກາເຟຂອງລາວໃຫ້ກຸ່ມຜູ້ຜະລິດກາເຟຂອງໂຄລົມເບຍ ແອລແກໂຣ. ຜູ້ຮັບຊື້ໄດ້ທົດສອບຄຸນນະພາບກາເຟ 100 ກຣາມ ເພື່ອກວດເບິ່ງສ່ວນທີ່ເສຍໄປ. ໂອວິດີໂອ ໄດ້ຮັບລາຄາສູງກວ່າລາຄາທ້ອງຕະຫຼາດ. ນີ້ກໍເພື່ອເປັນການສົ່ງເສີມການເຂົ້າຮ່ວມໃນໂຄງການ ວິບເຄວ. ກາເຟຈຳນວນນີ້ໄດ້ຖືກສົ່ງຈາກເອລແກໂຣໄປສູ່ໂຮງງານຜະລິດເສັ້ນຮ້ອນ ທີ່ພວກມັນໄດ້ຖືກປຸງແຕ່ງດ້ວຍວິທີການດຽວກັນກັບກາເຟຊະນິດອື່ນໆ ເພື່ອປ້ອນຕະຫຼາດໂລກ. ການຮັບປະກັນຄຸນນະພາບກາເຟເຫຼົ່ານີ້ຈະກາຍເປັນສ່ວນທີ່ສຳຄັນ ແລະ ໃນທີ່ສຸດມັນກໍຈະຖືກນຳໄປເປັນຕົວຢ່າງ. ບໍ່ແມ່ນພຽງແຕ່ກາເຟທີ່ມີຄຸນນະພາບດີ, ແຕ່ຜົນປະໂຫຍດທີ່ເມືອງແອລແກໂຣໄດ້ຮັບ ກໍຄືມັນໄດ້ກາຍເປັນເຂດອະນຸລັກທີ່ສຳຄັນ. ພວກເຮົາໄດ້ປະຊາສຳພັນກ່ຽວກັບຕົ້ນໄມ້ ແລະ ສະໜັບສະໜູນການໃຊ້ປຸຍຊີວະພາບ. ສິ່ງທີ່ຕາມມາກໍຄື ມັນສາມາດເພີ່ມລາຍໄດ້ໃຫ້ແກ່ຜູ້ຜະລິດ, ເຊິ່ງເຮັດໃຫ້ເຂົາເຈົ້າມີໂອກາດໃນການລົງທຶນ ແລະ ຍົກລະດັບຊີວິດການເປັນຢູ່ຂອງພວກເຂົາໃຫ້ດີຂຶ້ນ. ຊາວກະສິກອນກຳລັງລາຍງານກ່ຽວກັບການເພີ່ມຂຶ້ນຂອງຊະນິດພືດທີ່ພວກເຂົາຄິດວ່າມັນຈະບໍ່ມີຢູ່ໃນຂົງເຂດນັ້ນອີກແລ້ວ. ນອກຈາກນັ້ນ, ຍັງມີນົກ ແລະ ສັດຫຼາຍຊະນິດທີ່ພວກເຂົາບໍ່ປາກົດເຫັນມາຫຼາຍປີແລ້ວ. ພວກເຂົາສາມາດປູກຕົ້ນໄມ້ພັນພື້ນເມືອງໄດ້ຫຼາຍກວ່າ 18,000 ຊະນິດໃນເນື້ອທີ່ເພາະປູກຂອງເຂົາ ແລະ ພວກເຂົາຮູ້ວ່າສິ່ງເຫຼົ່ານີ້ຈະນຳຜົນປະໂຫຍດອັນມະຫາສານມາສູ່ຂົງເຂດທີ່ຜູ້ຜະລິດກາເຟກຳລັງຈັດສັນຢູ່.